Good morning, everyone. How are you? We haven't seen for a long time. I hope you have a good luck with your family, because right now we have stop and break to go to school and stay at home with your family. ສະບາຍດີນັກຮຽນທຸກຄົນເນາະ, ເປັນຈັ່ງໃດ ບໍ່ເຫັນດົນ ຄືຊິມີຄວາມສຸກ ແລະ ສະບາຍດີທຸກໆຄົນເນາະ, ເພາະໄລຍະນີ້ກໍເປັນໄລຍະເຝົ້າລະວັງ ແຕ່ລະຄົນກໍໄດ້ຢູ່ກັບຄອບຄົວຢ່າງມີຄວາມສຸກ ແລະ ອົບອຸ່ນເນາະ. Today we will study English Unit 9 at the market, Lesson 1, the special present for mom. ວັນນີ້ເຮົາຈະມາຮຽນຢູນິດຫົວໜ່ວຍທີ 9 ເປັນຫົວໜ່ວຍໃໝ່ ມີຫົວຂໍ້ວ່າ At the market ຢູ່ທີ່ຕະຫຼາດ ແລະ Lesson 1 ບົດທີ 1 A special present for mom. ແນ່ນອນບຸກຄົນພິເສດ ແລະ ສຳຄັນຍ່ອມຈະໄດ້ຮັບເນາະ ຂອງຂວັນທີ່ພິເສດໃນວັນພິເສດຕ່າງໆເນາະ, ຄວາມໝາຍເຊັ່ນນັ້ນ ແລະ ອາຈານເຊື່ອໝັ້ນວ່າຫຼາຍໆຄົນກໍເຄີຍປະຕິບັດເນາະ ຄື on the important date ເນາະ or on the occasion ເນາະ, ຫຼາຍຄົນກໍຊື້ສິ່ງຂອງທີ່ພິເສດໃຫ້ກັບພໍ່ ຫຼືວ່າແມ່ ຫຼືວ່າບຸກຄົນທີ່ສຳຄັນເຄົາລົບເຮົາເນາະ ໃນຄອບຄົວ ຫຼືໝູ່ເພື່ອນ. So right now we want to know what about also like you use or you give for a special person for you. ເອົາ ບັດນີ້ເຮົາມາເບິ່ງເນາະ, ສ່ວນໃຫຍ່ຄົນເຮົາຈະນິຍົມໃນການໃຫ້ສິ່ງຂອງທີ່ສຳຄັນຄືແນວໃດ ມີຫຍັງແດ່? Let's start. Look at right. For the first one, necklace, long skirt, scarf, purse, bracelet, earrings. ເນາະ, ອັນນີ້ແມ່ນຄຳສັບສ່ວນໜຶ່ງ ຫຼືວ່າວັດຖຸສິ່ງຂອງສ່ວນໜຶ່ງທີ່ເຮົາ ຫຼືວ່າເຄີຍເນາະ ທີ່ວ່າຊື້ໃຫ້ຜູ້ທີ່ສຳຄັນ. ເພາະສະນັ້ນເຮົາມາ repeat one more again ເນາະ, ມາທົບທວນກັນອີກເທື່ອໜຶ່ງເນາະ. Necklace, long skirt, scarf, purse, earring, bracelet. ຄຳສັບໃຫ້ພວກເຮົາໄປຊ້ອມອ່ານ ແລະ ຈື່ຈຳເນາະພວກເຮົາເນາະ. Okay, right now we go on next number. ມາເຂົ້າຕໍ່ຂໍ້ຕໍ່ໄປເລີຍເນາະ. Okay, can you remember? ໃຜແນ່ຈື່ແດ່ເນາະ ຮູບສອງຄົນນີ້ເນາະ. What are they talking about? ພວກເຮົາຮູ້ບໍ່ວ່າເຂົາຊິລົມກັນກ່ຽວກັບຫຍັງເນາະ? ສຳລັບຖ້າເຮົາຢາກຮູ້ ເຮົາມາເບິ່ງວ່າ ຄືຜູ້ຜົມຍາວຜູ້ຍິງຊື່ວ່າສົມພອນເນາະ, sorry ຜູ້ຜົມຍາວນີ້ຊື່ວ່າເຈນນິເຟີເນາະ ແລະ ອັນນີ້ຜູ້ຊາຍນີ້ສົມພອນເນາະ, ແລ້ວເພິ່ນຈະລົມກັນກ່ຽວກັບຫຍັງ ເຮົາມາຕິດຕາມຮັບຊົມການລົມຂອງພວກເຂົາໄດ້ເລີຍເນາະ. ໂອເຄເນາະ, ກໍຂໍໂທດ sorry ເພາະວ່າມີຟັງໜ້ອຍໜຶ່ງເນາະ. ທຳອິດເນາະ ເຈນນິເຟີຈະເວົ້າວ່າ Hi ສົມພອນ, I need a special present for my mom. Have you got any idea? ສົມພອນຕອບວ່າ Yes, does she need a jumper? ເຈນນິເຟີຕອບວ່າ No, she doesn't. ສົມພອນຕອບ What about scarf? ເຈນນິເຟີ Mom, I don't think so. She got two or three already. ສົມພອນ What about gold earrings? ເຈນນິເຟີ Oh, I'm afraid I can't afford them. Would she like a long skirt or silk? Yes, that's a good idea. Thanks a lot for your advice. You're welcome. ນີ້ແມ່ນການໂອ້ລົມສົນທະນາກັນເນາະ, ຄືເຈນນິເຟີນີ້ປະສົງວ່າ ໂອ້ ຊິຊື້ຫຍັງເນາະ ໃນວັນສຳຄັນ ຫຼືວ່າວັນເກີດຂອງຜູ້ເປັນແມ່ນີ້ເນາະ. ກໍເລີຍປຶກສາເນາະ ກັບໝູ່ຄືສົມພອນເນາະ, ກໍຖາມກັນເນາະ. ຊັ້ນແລ້ວລາຍລະອຽດຕົກລົງແນວໃດ ພວກຫຼານກໍເຂົ້າໃຈໃນບົດສົນທະນານີ້ເນາະ ກ່ຽວກັບການລົມຂອງເຈນນິເຟີກັບສົມພອນເນາະ. ໂອເຄ next number ເບິ່ງຂໍ້ຕໍ່ໄປເນາະພວກຫຼານເນາະ. ອ້າວ ເນາະ ອັນນີ້ແມ່ນທີ່ສິ່ງທີ່ພວກຫຼານໄດ້ເຮັດເນາະ ຫຼືວ່າໄດ້ແກ້ເນາະ ເພື່ອຈະມາຖ່າຍ ແລະ ສົ່ງໃຫ້ teacher ເນາະພວກຫຼານເນາະ. ຄືຂໍ້ 4 ເຂົາວ່າ ask and answer ຖາມແລະຕອບເນາະ, ກໍຄືມີຕົວຢ່າງໃຫ້ເບິ່ງພ້ອມເນາະ. What does Jennifer need for her mother's birthday. ຄວາມໝາຍວ່າເຈນນິເຟີນີ້ຕ້ອງການເນາະ ຢາກມີຫຍັງເຊີໄພຣສ໌ ຫຼືຢາກໃຫ້ແມ່ເນາະ ໃນວັນເກີດ. She needs a special present. ຄືວ່າລາວຕ້ອງການຂອງພິເສດເນາະ ວັນທີ່ພິເສດ ແລ້ວກໍບຸກຄົນທີ່ພິເສດ ກໍຄືຜູ້ເປັນແມ່ເນາະ. ແລະ ບັດຍັງເຫຼືອຂໍ້ທີສອງ ທີສາມ ທີສີ່ ແລະ ທີຫ້າເນາະ ໃນພວກຫຼານຕ້ອງອ່ານເບິ່ງຄືນ ຫຼືໄປເບິ່ງໃນບົດສົນທະນາເນາະ ທີ່ອາຈານເວົ້າມາແລ້ວນັ້ນ ຄືຢູ່ໃນຂໍ້ທີສາມເນາະ ແລ້ວມາຕອບໃສ່ເນາະ ຕາມຄຳຖາມເນາະ ໃສ່ຕົ້ນແບບຮຽນຂອງໃຜລາວ ແລ້ວຖ່າຍສົ່ງທີເຊີເນາະ ເນາະ. ອັນນີ້ແມ່ນຄືວ່າບົດຮຽນເຮົາກໍຈົບພຽງເທົ່ານີ້ເນາະ ມີແຕ່ວ່າໃຫ້ພວກຫຼານໝັ່ນຕິດຕາມຄລິບເນາະ ທີ່ອາຈານຖ່າຍທຳ ເພື່ອວ່າຈະເຂົ້າໃຈຕື່ມ ແລະ ກ່ຽວກັບວຽກບ້ານຈະມີລິງເນາະ ຢູ່ຂ້າງລຸ່ມນັ້ນ ໃຫ້ເຮັດຫຍັງ ພວກຫຼານຕິດຕາມເບິ່ງເນາະ. ແລະ ອີກເທື່ອໜຶ່ງເນາະ ອາຈານກໍຂໍສະແດງຄວາມເປັນຫ່ວງເປັນໃຍໃນໄລຍະນີ້ເນາະ ກໍແມ່ນໄລຍະທີ່ເຝົ້າລະວັງທີ່ສຸດຂອງທີ່ສຸດເນາະ. ກໍມີແຕ່ໃຫ້ພວກຫຼານໝັ່ນຮັກສາສຸຂະພາບ ເປັນຫນ້າສ່ອງຕາ ແລ້ວກໍທາງຄວາມພໍ່ແມ່ ໃຊ້ໂທລະສັບກໍໃຊ້ໃນສິ່ງທີ່ເປັນປະໂຫຍດເນາະ ບໍ່ໃຫ້ໃຊ້ເກີນລ່ວງເວລາເກີນໄປເນາະ. ຄືເພິ່ນສົ່ງບົດຮຽນໃຫ້ເລີ່ມແຕ່ເວລາ 8 ໂມງ ເຮົາກໍຕ້ອງຕິດຕາມຮຽນໃນໄລຍະ 8 ໂມງຫາຈົນຈົບເນາະ ແລ້ວກໍຊິພັກຜ່ອນ ແລ້ວກໍມີໄລຍະຕໍ່ໄປກໍມາຕິດຕາມເປັນໄລຍະໆ ບໍ່ໃຫ້ເກີນໄປເນາະ. I hope that you have a good luck and goodbye. See you next time. Bye bye.